ພ້າວນີ້ເຮົາກໍເຄີຍເວົ້າຫຼາຍເທື່ອແລ້ວເດ້ເນາະ. ໂດຍ ຕອນນັ້ນເນາະ ແຕ່ເພິ່ນກໍບໍ່ຍອມຕັດໃຫ້ເນາະ. ໂດຍ. ເວລາໝາກພ້າວຫຼົ່ນໃສ່ເຮົາກໍໄປບອກ ໄປບອກ. ໂດຍ ໄປບອກວ່າ ອັນນັ້ນເດີ ໝາກພ້າວຈະຫຼົ່ນໃສ່ຫຼັງຄາ. ເພິ່ນວ່າເຈົ້າຢາກຕັ້ງເອງເຮືອນໃສ່ກົກໝາກພ້າວ. ມັນຍັງຄືຝາມັນຄືແຕກໄປແນວນັ້ນ? ແຕກໝົດເຮືອນລາວ. ໂອ້ ໄວດີນີ້. ເພິ່ນຂາຍໃຫ້ແມ່ຍ່າເພິ່ນແລ້ວລ້ານໜຶ່ງເຮືອນນີ້. ຮະ? ຂາຍໃຫ້ແມ່ຍ່າລາວແລ້ວເຮືອນນັ້ນ. ໂດຍ. ເຮືອນຫຼັງນີ້ນະ ລາວປະກັນກັບຜົວລາວ ລາວຂາຍລ້ານໜຶ່ງ ແລ້ວລາວກໍໄປ ດຽວນີ້ເອົາກັນອີກ. ກັບເຂົ້າມາຫາກັນອີກ. ໂດຍ ແຕ່ບໍ່ມີ ແມ່ຍ່າລາວໃຫ້ຢູ່ ແຕ່ວ່າລາວໄປເຮັດວຽກແລ້ວ. ໄປເຮັດຢູ່ນຳກັນບໍ່ກັບ ວ້າ ພີ່ນ້ອງເອີຍເນາະ ອັນນີ້ແຫຼະເພິ່ນຮ້ອງວ່າກ້ວຍແທ້ກ້ວຍວ່າ ກ້ວຍອີດີອີດໍ ອັນນີ້ເນາະ ເພິ່ນຮ້ອງອັນນີ້ ຮອດບໍ່ຈັກ 20 ປີອັນນີ້ເນາະ. ປ້າ ກ້ວຍສຸກຂຽວພີ່ນ້ອງເນາະ ຖ້າຮ້ອງພາສາທາງບ້ານບໍ່ຊຽງກັບພີ່ນ້ອງເນາະ ກ້ວຍສຸກຂຽວ ແຕ່ວ່າຖາມເອີ້ນທົ່ວໄປກໍແມ່ນກ້ວຍງ້າວ ຄືເພິ່ນຮ້ອງພີ່ນ້ອງເນາະ. ໂອ້ ງາມອີ່ຫຼີພີ່ນ້ອງ ສອງເຄືອບັກໃຫຍ່ພຸ້ນ. ຫັນມາທາງນີ້ກະອຶມທົມຢູ່ເນາະ. ເອົາ ຖືວ່າຕັດພາບມາບາດນີ້ພີ່ນ້ອງເນາະ ຢູ່ເຂດຂອງທາງນ້ອງຮອນດ້າ ໜ້າບ້ານເຮືອນຊານລາວນີ້ແຫຼະພີ່ນ້ອງເນາະ. ມື້ວານມື້ກ່ອນກໍພົບເຈີທາງນ້ອງເພິ່ນຫາບໜໍ່ໄມ້ຂາຍຢູ່ບ້ານດົງ ກໍເລີຍເຂົ້າມາເບິ່ງທາງບ້ານເຮືອນຊານລາວກ່ອນບາດນີ້ເນາະ ມາຢ້ຽມມາຢາມພີ່ນ້ອງເອີຍ. ສະພາບເຮືອນຊານກໍໄປຕາມການເວລາເນາະ ສີອຽງໆເຊໆນີ້ຈັກໜ້ອຍພີ່ນ້ອງເອີຍ ລົງໄປທາງຊ້າຍເນາະ. ເອົາ ຈັ່ງໃດກໍລະມັດລະວັງພີ່ນ້ອງເອີຍເນາະ. ເອົາ ທາງນ້ອງເພິ່ນກໍຊ່ວງນີ້ກໍອຸ້ມທ້ອງຫາບໜໍ່ໄມ້ຂາຍ ຊ່ວງນີ້ກໍ ໂອ້ຍເນາະ ທ້ອງຄົນທີສອງທີສາມແລ້ວພີ່ນ້ອງເອີຍ ສຳລັບທາງນ້ອງຮອນດ້າເນາະ. ແຕ່ວ່າທາງພີ່ນ້ອງ FC ຫຼືວ່າທາງໝູ່ຊຽງນີ້ມັກຄືຄຳນ້ອງເພິ່ນນີ້ ຄຳອວຍພອນອວຍໄຊເນາະ ຄຳເວົ້າຄຳຈານີ້ແຫຼະພີ່ນ້ອງ ນ້ອງເພິ່ນຮູ້ຈັກຄວາມເນາະ. ກໍເລີຍວ່າມື້ນີ້ມາຢ້ຽມຢາມ ແລ້ວກໍພໍດີວ່າມີຖົງຍັງຊີບເນາະ ມາໃຫ້ທາງນ້ອງເພິ່ນກ່ອນພີ່ນ້ອງເອີຍ ຕ່າງກໍບໍ່ໄດ້ເຂົ້າມາຢ້ຽມມາຢາມນານແລ້ວເນາະ. ເອົາ ມາເບິ່ງນຳກັນເນາະ ຢູ່ເຮືອນຊານຫຼືບໍ່. ເອົາ ໃສ່ໝວກທາງໝູ່ຊຽງກັບພີ່ນ້ອງເນາະ ຮ້ອນເອົ້າ. ໂອ້ ມື້ນີ້ນີ້ຟ້າຝົນຊົງຊິບໍ່ຕົກດອກມື້ນີ້ພີ່ນ້ອງເນາະ. ຟ້າຝົນອາກາດ ຖ້າມັນຕົກນີ້ອາດຈະຕົກແລ້ວ ເພາະວ່າຕອນນີ້ກໍບ່າຍ 3 ຊິເຂົ້າບ່າຍ 4 ໂມງແລ້ວພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າເນາະ ກັບຊ່ອງຂອງທາງພໍ່ນ້ອງເປວພີ່ນ້ອງເນາະ. ເອົາ ເປັນຈັ່ງໃດເນາະ ມາແລ້ວບໍ່ ແຕ່ຫາໜໍ່ໄມ້ຂາຍ? ມາແລ້ວ ສະບາຍດີ. ໂອ້ຍ ເອົາ ສະບາຍດີເນາະ ນ້ອງຮອນດ້າ. ຍັງມອງໄປທາງເທິງພຸ້ນ ໜໍ່ໄມ້ຍັງກຸກກະເດຍແທ້ນີ້. ໜໍ່ໄມ້ດອງ. ຂອງໃຜອັນນີ້ນ້ອງນີ້? ຂອງເອື້ອຍໄພ. ເອົາ ບໍ່ໄດ້ແມ່ນຂອງເຈົ້າບໍ່? ບໍ່ ນ້ອງບໍ່ໄດ້ເຮັດແບບນີ້ ນ້ອງໄປຂາຍ. ໂອ້ ໄດ້ແລ້ວໄປຂາຍເລີຍ. ໄດ້ກໍມີແຕ່ໄປຂາຍເລີຍເນາະ. ໂດຍ. ໂອ້ຍ ຢ້ານໝາກພ້າວຫ້າວຫຼົ່ນໃສ່ຫົວເດ້ຂ້ອຍ. ຕະຫຼອດຕົກກາງຄືນ ກາງເວັນກໍຕົກ. ມັນໝາກຫ້າວມັນກໍມີເນາະ. ໂດຍ. ເຄີຍຫຼົ່ນຕົກລົງມາຢູ່ບໍ່ເນາະ? ຕົກ ຕົກຕະຫຼອດ. ໃສ່ເທິງເຮືອນບໍ່ ຄືວ່າຕົກລົງມາທາງອັນນີ້? ຕົກທາງເຮືອນຫັ້ນແຫຼະ. ກາງຄືນຕົກໃຈ. ອໍ ມັນຈົນບວມເບິດແລ້ວເນາະ ຫຼັງຄາເຮືອນເຈົ້າເນາະ. ໂດຍ. ໂອ້ ເປັນໝາກໂລກຊ້ຳບາດນີ້ເນາະ. ໂດຍ. ກໍຊິຕັດກໍຊິຫຼາຍແລ້ວບາດນີ້ ໝາກມັນຍັງເຕັມຢູ່. ບໍ່ຕິແລ້ວເນາະ. ໂດຍ. ມີແຕ່ເອົາໄວ້ກິນ. ເມື່ອຍແຮງ ເມື່ອຍບໍ່? ໂດຍ. ບໍ່ຕິແລ້ວທັງທ້ອງເນາະ. ໂດຍ. ມື້ວານນີ້ກໍເອົາໄປເອົາຟືນນີ້ແບກ. ມື້ນີ້ກໍໄປຫາໜໍ່ໄມ້ອີກແຕ່ເຊົ້າ ໄປຂາຍ. ຫາກະມາ ຫາກະມາ. ໂດຍ. ໄປນຳກັນແລ້ວທາງນ້ອງຈົງເນາະ. ໂດຍ. ໄປນຳກັນ ແຕ່ນ້ອງເມືອກ່ອນ. ໂດຍ ໂດຍ. ວ່າຊິຕຳເຂົ້າອີກ ພັກກ່ອນຈັກໜ້ອຍກ່ອນ ຕຳ ເຂົ້າ. ໂດຍ. ຕຳເຂົ້າກິນນີ້ບໍ່ເນາະ? ໂດຍ. ໂອ້ ເຂົ້າໄຮ່ບໍ່? ໂດຍ ໄດ້ສອງກະສອບ ເຂົ້າໄຮ່ ສອງກະສອບ. ໂດຍ ປີນີ້ບໍ່? ໂດຍ ເຂົ້າບໍ່ງາມ. ໂອ້ ບໍ່ກຸ້ມແລ້ວອັນນີ້ເນາະ. ໂດຍ. ເອົາເນາະ ສະພາບບ້ານເຮືອນຊານກະໂອເຄຢູ່ເນາະ. ໂດຍ. ແຕ່ວ່າບໍ່ຊຽງດຽວ ມັນຄືຢາກອຽງໄປທາງພຸ້ນບໍ່? ໂດຍ. ມັນຢາກລົ້ມລົງໄປທາງໃຕ້ພຸ້ນເດ້. ເວລາລົມມາລະຢ້ານແຮງ ແບບເຮືອນນີ້ແບບ ມັນບໍ່ໄດ້ມີໂຕອັນນີ້ຈັບໄວ້ເນາະ. ໂດຍ. ມັນຕັ້ງໄວ້ຊື່ ໆ. ລົມແຮງນ້ອງຢ້ານ. ບໍ່ໄດ້ເຢິງກໍໄດ້ ເມື່ອໄດ້ຊື້ ສະບາຍດີ. ອ້າວ ໃຫຍ່ເປັນສາວເລີຍເນາະ. ສະບາຍດີ. ປີທີ່ແລ້ວຍັງນ້ອຍໆຢູ່ເນາະ. ໂດຍ. ເປັນໃຫຍ່ແລ້ວບັດນີ້ ແອວຍາວຄຸລວດແລ້ວບັດນີ້. ສະບາຍດີສຽງ. ຊິສູງຄືພໍ່ລາວແຫຼະຜູ້ນີ້ເນາະ. ໂດຍ. ສູງໃຫຍ່ຄືພໍ່ລາວຫັ້ນແຫຼະ. ໜ້າຈະຊ່ອງ ທຳອື່ນຈະຊ່ອງເບິ່ງໄດ້ຢູ່. ຕອນທີແລກບໍ່ຊຽງຄິດວ່າພື້ນອັນນີ້ບໍ່ໄດ້ເທ ອັນເທເນາະ ແທ້ບໍ່ໄດ້ເທເນາະ. ໂດຍ. ພື້ນທຸນນີ້ ບໍ່ໄດ້ເທ. ເວລາລົມມານີ້ມັນຢຸດໆບໍ່ເນາະ? ໂດຍ. ຈົນນອນບໍ່ຫຼັບ ຢ້ານ. ບໍ່ ມັນອຽງໄປພຸ້ນໄດ້ ບໍ່ຊຽງເຫັນກີ້ນີ້ເຮືອນເຈົ້ານີ້. ໂດຍ. ແອດພັບໄປເລີຍເນາະ ພໍແຮງເດ້ເນາະ. ໂດຍ. ເຂົ້າໂຮງຮຽນຢູ່ບໍ່ນີ້? ບໍ່. ເອົ້າ ຄືບໍ່ເຂົ້າໂຮງຮຽນ? ບໍ່ໄດ້ເຂົ້າ. ຊ່ຳນີ້ແຫຼະ ກຳລັງຮຽນຮູ້ ກຳລັງເລີ່ມ ອັນນີ້ນີ້ ບໍ່ໄດ້ໄປເນາະ. ໂດຍ. ບໍ່ມີເງິນໃຫ້ລາວເຂົ້າໂຮງຮຽນ. ຈັກປີແລ້ວກໍ? 4 ປີແລ້ວ. 4 ປີບໍ່? ໂດຍ. ປ້າ ຄືຜູ້ບັກໃຫຍ່ແທ້ 4 ປີ. 4 ປີ. ເຈັດໄດ້. ໃຫຍ່ກວ່າໄອ້ເບວພຸ້ນເດ້ນີ້. ຄືວ່າໄດ້ສູງນະ ພໍ່ລາວເນາະ. ໂດຍ. ຕາມກຳມະພັນຄືວ່າແຫຼະເນາະ. ແລ້ວອີກຜູ້ໜຶ່ງເດ້ຊະ? ນອນ. ນອນບໍ່? ໂດຍ. ຜູ້ນັ້ນຈັກປີແລ້ວຜູ້ນັ້ນນະ? ຜູ້ນັ້ນ 3 ປີ. ເອົາ ຫົວປີທ້າຍປີບໍ່ນີ້ນະ? ໂດຍ. ມາບັດນີ້ກໍອັນຜູ້ນີ້ທ້ອງນີ້ບາດນີ້ເນາະ. ໂດຍ. ຜູ້ຍິງບໍ່ຄືຜູ້ຊາຍບາດນີ້? ບໍ່ຮູ້ ຍັງບໍ່ໄດ້ໄປກວດ. 6 ເດືອນບໍ່ ເຈົ້າວ່າຕອນນັ້ນນະ? ໂດຍ. ກໍໄປເອົາ ໄປເອັກໂກເບິ່ງນີ້ຮູ້ເພດເດ້ນີ້ເນາະ. ໂດຍ. ເບິ່ງຕາມໄດ້ ຄັນເຮົາບໍ່ຮູ້ ກໍເຈົ້າຄິດວ່າຜູ້ຍິງຫຼືຜູ້ຊາຍຊະ ສຳລັບເຈົ້າ ລູກໃນທ້ອງ? ຄິດຜູ້ຊາຍ. ຄິດວ່າຜູ້ຊາຍ. ໂດຍ. ອໍ ເຮັດວຽກເກັ່ງບໍ່ ຫຼືວ່ານອນເວັນເກັ່ງ? ບໍ່ໄດ້ມາຊ່ວຍໄດ້ຢູ່ລູກ. ທາງພໍ່ເພິ່ນໄປໃສຊະມື້ນີ້? ໄປຫຼິ້ນຢູ່ເຮືອນຄົນຕາຍຫັ້ນແຫຼະ. ໂອ້ ມັນຢູ່ບ້ານມີຄົນເສຍບໍ່? ໂດຍ. ໄປຫຼິ້ນນຳເຂົາ. ໄປງານໄປເບິ່ງແດ່ເນາະ. ໂດຍ. ແຕ່ເຊົ້ານີ້ເຂົາເອົາລູກເຮົາໄປຫາໜໍ່ໄມ້. ໄປແຕ່ 5 ໂມງພຸ້ນແຫຼະ ໄປຫາໜໍ່ໄມ້. ເມືອ 11 ໂມງ ແລ້ວກໍໄປຂາຍອີກ. ໄປຫາເນາະ ໄດ້ຈັກຖົງໜໍ່ໄມ້ມື້ນີ້? ເກົ້າຖົງ. ເກົ້າຖົງ. ໄດ້ 50. 50 ພັນ. ໂດຍ. ໂອ້ ເອົາ ມື້ 50 ເອົາແຫຼະເນາະ. ໂດຍ. ໃຄກວ່າບໍ່ໄດ້ຢູ່ ຫາໄປເລື້ອຍ ໆ. ໂດຍ. ມື້ອື່ນກໍໄປອີກ ໄປຫາອີກ ພານ້ອງຈົງໄປຫາອີກມື້ອື່ນ ຄົນຕາຍ. ເອົາ ເຈົ້າກໍໄປນຳກັນບໍ່ກັບນ້ອງຈົງກະ? ໄປນຳກັນ. ມື້ອື່ນກໍໄປຫານຳກັນ ໄປຂາຍນຳກັນ. ກໍມື້ໜ້ານະ ຈວບນະ. ວ່າຊິຂຶ້ນມາເສັ້ນນີ້ ວ່າທາງເສັ້ນນີ້ມັນທ່ຽວບໍ່ໄດ້ແຫຼະເນາະ. ໂດຍ. ມັນເປັນເຫວເປັນຫຍັງເດ້. ໂດຍ. ລົດບໍ່ຊຽງກໍເລີຍຈອດໄວ້ລຸ່ມພຸ້ນ ໄກແດ່ຈັກໜ້ອຍ. ອ້າວ ວ່າຫຍັງຊະ ມັນຄືມີແຕ່ຮູບແທ້ນີ້ ຂຽນຫຍັງ? ເດັກນ້ອຍ ເວລານ້ອງໄປເຮັດວຽກ. ໂອ້ ເດັກນ້ອຍຂຽນ. ເພິ່ນຂຽນໃສ່ບໍ່ນີ້ນະ? ໂດຍ. ໂອ້ ຄັນນ້ອງຮູ້ນ້ອງຮ້າຍເຂົາ. ນີ້ນ້ອງໄປຫາໜໍ່ໄມ້ ໄປເຮັດວຽກ ເດັກນ້ອຍເຂົາດື້ ເຂົາຂຽນເອົາ. ຂຽນໃສ່ເນາະ. ໂດຍ. ມີແຕ່ເນາະ ລະວັງເດີນີ້ເນາະ. ໂດຍ. ອັນນີ້ກົກພ້າວນີ້ເຮົາກໍເຄີຍເວົ້າຫຼາຍເທື່ອແລ້ວເດ້ເນາະ. ໂດຍ. ຕອນນັ້ນເນາະ ແຕ່ເພິ່ນກໍບໍ່ຍອມຕັດໃຫ້ເນາະ. ໂດຍ. ເວລາໝາກພ້າວຫຼົ່ນໃສ່ ເຮົາກໍໄປບອກ. ໄປບອກ. ໂດຍ ໄປບອກວ່າ ອັນນັ້ນເດີ ໝາກພ້າວຈະຫຼົ່ນໃສ່ຫຼັງຄາ. ເພິ່ນວ່າເຈົ້າຢາກຕັ້ງເອງເຮືອນໃສ່ກົກໝາກພ້າວ. ໂອ້. ເພິ່ນໃຫ້ຄຳຖາມຄຳຕອບແບບນີ້ ເຮົາກໍຈັກຊິວ່າແນວໃດແລ້ວເນາະ. ໂດຍ. ເຈົ້າເອີຍ. ໂອ້ຍ ພັກຈັກໜ້ອຍລະຕຳເຂົ້າອີກ ເມື່ອຍ. ເວົ້າຫຼາຍກໍບໍ່ໄດ້ເດ້ ຜິດກັນອີກ ຫຍຸ້ງອີກເດ້ເນາະ. ໂດຍ. ເພິ່ນວ່າຄົນຊິເປັນອົກເປັນໃຈນະ ກໍເພິ່ນກໍເຮັດໝາກພ້າວຊິຕັດເອົາໂລດເລີຍເນາະ ເຮັດໄປຊະ ເພິ່ນວ່ານັ້ນ ມັນອັນຕະລາຍເດ້ນີ້. ມື້ນັ້ນມັນຕົກ ຕົກນັ້ນເລີຍ ມັນເກືອບຈະລຸເລີຍຈັ່ງຊີ້. ເພາະອັນຕົວນັ້ນຈົນບຸ້ມເນາະ. ໂດຍ. ຈົນບຸ້ມຈົນພັບລົງ. ຈົນເອັນເບິດເລີຍອັນນີ້ເນາະ. ໂດຍ. ຄືນເນາະ ໂອ້ ເອົາໄວ້ຈຸເນາະ. ໂດຍ ນ້ອງໄປແບກຕະຫຼອດ. ມື້ນີ້ກໍມີໝູ່ຊວນໄປເອົາພືດນະ ວ່າເມື່ອຍ ຫາກໍມາແຕ່ໄປຂາຍໜໍ່ໄມ້ ຈັກໜ້ອຍຊິຕຳເຂົ້າອີກ ມື້ອື່ນອີກ. ຫາຢູ່ຫາກິນເນາະ. ໂດຍ. ເປັນຈັ່ງໃດສະ ທາງຄອບຄົວທາງນ້ອງໃດ? ດຽວນີ້ເຂົາໄປແລ້ວ ໄປເຮັດວຽກແລ້ວ. ນ້ອງໃດນະ? ໂດຍ. ບໍ່ໄດ້ຢູ່ເຮືອນບໍ່? ບໍ່. ໄປເຮັດງານຢູ່ໃສ? ຢູ່ພູລົວ ກັບຜົວ. ຢູ່ພູລົວ. ໂດຍ. ເຮັດງານຫຍັງລະ? ບໍ່ຮູ້ຄືກັນ. ອໍ ໄປເບິດທັງຜົວທັງເມຍເລີຍຊັ້ນບໍ່? ໂດຍ. ສະແດງວ່າຕອນນີ້ນີ້ມີແຕ່ເຮືອນຮ້າງເລີຍນີ້ເນາະ. ໂດຍ. ໂອ້ ມັນຍັງ ເຮືອນລາວມັນຍັງຄື ມັນຄືຝາມັນຄືແຕກໄປແນວນັ້ນ? ແຕກໝົດເຮືອນລາວ. ໂອ້ ໄວດີນີ້ ມັນຄືແຕກ. ເພິ່ນຂາຍໃຫ້ແມ່ຍ່າເພິ່ນແລ້ວຫຼັງໜຶ່ງ ເຮືອນນີ້. ຮະ? ຂາຍໃຫ້ແມ່ຍ່າລາວແລ້ວເຮືອນນັ້ນ. ເຮືອນຫຼັງນີ້ໃດ໋? ໂດຍ ລ້ານໜຶ່ງ. ນ້ອງໃດຫັ້ນບໍ່? ໂດຍ. ຂາຍໃຫ້ແມ່ຍ່າ. ໂດຍ. ລ້ານໜຶ່ງ. ໂດຍ ຕອນນັ້ນລາວປະກັນກັບຜົວລາວ ລາວຂາຍລ້ານໜຶ່ງ ແລ້ວລາວກໍໄປ ດຽວນີ້ເອົາກັນອີກ. ກັບເຂົ້າມາຫາກັນອີກ. ໂດຍ ແຕ່ບໍ່ມີ ແມ່ຍ່າລາວໃຫ້ຢູ່ ແຕ່ວ່າລາວໄປເຮັດວຽກແລ້ວ. ເອີ ໄປເຮັດຢູ່ນຳກັນບໍ່ກັບຜົວກະ? ໂດຍ. ນອນ ອັນນັ່ງແດ່ລູກຫຼານ. ຢູ່ ລຸກຂຶ້ນຢູ່ ບໍ່ນອນເດີ. ເອີ ນັ່ງຈຳດີ. ແຕ່ວ່າເນາະ ຝາເຮືອນໄປເບິດເລີຍເນາະ. ໂດຍ. ທຸບບໍ່ ທຸບຕີບໍ່? ບໍ່ຮູ້ຄືກັນ. ຍັງນີ້ເນາະ. ໂດຍ. ໂອ້ ຊອມ ປາໂທ້ ປວດດີໆນີ້ເບິ່ງພີ່ນ້ອງ ໂກນໂຈ່ງໂປ່ງຢູ່ເນາະ. ໂດຍ. ເນາະ ກໍແຍກຍ້າຍກັນເຮັດວຽກເຮັດງານບາດນີ້ເນາະ. ໂດຍ. ແຕ່ວ່າເຮືອນຫຼັງນີ້ນັ້ນຂາຍໃຫ້ແມ່ຍ່າແລ້ວເນາະ. ໂດຍ. 1 ລ້ານກີບຊະບໍ່? ໂດຍ ຊຸດແມ່ຍ່າເພິ່ນແລ້ວ. ບັດນີ້ອັນທີ່ດິນຫັ້ນເດ້ຊະ? ລວມເບິດເລີຍບໍ່? ກໍຄືກັນ. ໂດຍ. ລວມທັງເຮືອນທັງດິນນັ້ນ 1 ລ້ານກີບ. ໂດຍ. ເກີນໄປບໍ່? ອ່ອນໆ ໄປ ມາດູຈະມາເນຍໜ້ອຍ. ຕັກສະຕຸສັງສອກ. ບັດນີ້ກໍຂຶ້ນສຸດຢູ່ກັບຍ່າແລ້ວບັດນີ້ເນາະ. ໂດຍ. ເພາະວ່າຂາຍໃຫ້ລາວແລ້ວເນາະ. ໂດຍ. ຖ້າວ່າລາວມາ ຄັນວ່າມາບໍ່ມີໝ່ອງຢູ່ໝ່ອງຫຍັງມາຢູ່ນີ້ກໍ ແມ່ຍ່າລາວໃຫ້ຄືນ. ອໍ ແຕ່ວ່າຄັນວ່າຊິມາຢູ່ກະ ໂດຍ ຢູ່ກະຢູ່ຊື່ໆ ຄັນນ້ອງໄດ້ຢາກເຊັດກະບໍ່ໄດ້ແຫຼະ ນ້ອງໄດ້ຂາຍແລ້ວ. ຂາຍໃຫ້ລາວແລ້ວເນາະ. ໂດຍ. ໂອ້ ບໍ່ ອັນນີ້ບໍ່ເຊີງຖາມ ອັນ ເພາະວ່າມີພີ່ນ້ອງເພິ່ນຄອມເມັນມາເດ້ ເພິ່ນວ່າ ໂດຍ ຄືໄດ້ຍິນວ່າຄອບຄົວອັນທີ່ຫຍັງວ່າຂາຍເບິດທຸກສິ່ງທຸກຢ່າງຫັ້ນນະ. ແມ່ນນ້ອງໄດ້ນີ້ຊະເນາະ. ໂດຍ. ໂອ້ ຢ່າໄປເຮັດແນວນັ້ນເດີເຈົ້າເດີ. ບໍ່. ເອີ ລູກນ້ອຍມີໝ່ອງຢູ່ໃດ໋. ທີ່ຜູ້ໃຫຍ່ເພິ່ນໃຫ້ເຮັດເຮືອນເຮັດຫຍັງ ນ້ອງກໍດີໃຈແລ້ວ ຕອນນັ້ນນ້ອງລຳບາກແຮງ. ໄດ້ແລ້ວຢາກຂາຍ ໂອ້ຍ ນ້ອງບໍ່ເຮັດດອກ. ຢ່າໄປເຮັດໃດ໋ເນາະ ຄິດເຫັນຕອນເຮົາລຳບາກຫັ້ນແຫຼະ. ໂດຍ. ລູກເຕົ້ານີ້ແຫຼະນີ້. ໂດຍ. ແມ່ນຢູ່ ເຈົ້າຄິດວ່າເຈົ້າແຂງແຮງ ເຈົ້າຍັງເປັນໄວລຸ້ນ ເຈົ້າຢາກຫຼິ້ນຢາກທ່ຽວ ແຕ່ບໍ່ມອງອະນາຄົດນີ້ ມັນຊິເປັນແບບຊີ້ແຫຼະ. ໂດຍ. ຮະ? ໄດ້ວາງຊິລຸກຕົວນັ້ນ. ທຸບເຮືອນເນາະ ຝາເຮືອນຝາຊານຈົນ ຄື ໂອ້ ມັນຝາບັດອັນນີ້ຊ້ຳ ອັນນີ້ເນາະ ມັນເດັດຢູ່ ໄປເບິດແລ້ວ. ເອົາ ໂອເຄຊະພີ່ນ້ອງ ບໍ່ເວົ້າກັນບາດນີ້ພີ່ນ້ອງ ເຮົາຮູ້ສ່ຳນີ້ກໍພໍແລ້ວ. ໂດຍ. ແຕ່ວ່າເຂົາເຈົ້າກໍຍັງຫາຢູ່ຫາກິນຢູ່ເນາະ ໃນຄອບຄົວ ໂດຍ ຕອນນີ້. ໂດຍ. ເຮັດງານຢູ່ບ້ານພູລົວ. ໂດຍ. ມັນມີງານວຽກຫຍັງຢູ່ແຖວນັ້ນ? ບໍ່ຮູ້ຄືກັນ ຈັກເພິ່ນເຮັດວຽກຫຍັງ. ໄປທັງລູກທັງຜົວ ລາວປະກັນບໍ່ຮອດເດືອນ ແລ້ວກໍເອົາກັນ ເອົາຄືນ. ປະແລ້ວກໍກັບມາຫາກັນຄືເກົ່າເນາະ. ໂດຍ. ແລ້ວຢູ່ໂຮງງານພຸ້ນແຫຼະ ເຮັດວຽກ. ໜ້າຈະເຮັດວຽກເຮັດງານຢູ່ໂຮງງານເນາະ. ໂດຍ. ໄປວຽກແບບຊີ້ນີ້. ຈັກວຽກຫຍັງນ້ອງໄດ້ເຮັດ ບໍ່ຮູ້ຄືກັນ. ໂດຍໆ ບາດນີ້ທາງພຸ້ນໄດ້ສະ ທາງພໍ່ກັບແມ່ໄດ້ບໍ່ໄດ້ມາຢ້ຽມຢາມລາວບໍ່? ບໍ່ ບໍ່ໄດ້ໄປແລ້ວດຽວນີ້. ດົນແລ້ວ ນ້ອງຖືພາ ກໍນ້ອງບໍ່ຢາກໄປຢູ່ພຸ້ນ. ບໍ່ໄດ້ໄປຢ້ຽມຢາມແຕ່ເຫິງແລ້ວເນາະ. ໂດຍ. ຕອນນີ້ລາວກໍຍັງຢູ່ກັບອັນນ້ອງເຈົ້າບໍ່? ນ້ອງປາບໍ່? ໂດຍ. ມີແຕ່ນ້ອງມານໄປເຮັດວຽກ. ແຕ່ວ່າເອື້ອຍປາເພິ່ນຢູ່ຫ່າງແລ້ວກັບພໍ່ແມ່. ແຕ່ວ່າກໍຢູ່ຄົນລະຄອບຄົວເນາະ. ໂດຍ. ເພາະວ່າລາວກໍມີເຮືອນຂອງລາວແຫຼະເນາະ ນ້ອງປາ. ໂດຍ. ແຕ່ວ່າອັນ ກໍຢູ່ກິນນຳກັນຄືເກົ່າຫັ້ນແຫຼະເນາະ. ໂດຍ. ກໍເບິ່ງແຍງນຳກັນຄືເກົ່າຫັ້ນແຫຼະ. ໂດຍ. ນະ ມີວັນເວລາກໍຈັ່ງໄປຢ້ຽມໄປຢາມພໍ່ແມ່ກັນເນາະ. ໂດຍ. ໃຫ້ເພິ່ນມາຢ້ຽມຢາມນະ ໂອ້ ຍາກເດ້ເນາະ. ໂດຍ. ລູກເຕົ້າໄດ້ໄປຢ້ຽມຢາມລາວ. ອັນໜຶ້ງເຂົ້າໜຶ້ງນ້ຳກໍລຶ້ງຢູ່ນີ້ບໍ່ເນາະ? ໂດຍ. ໂອ້ ດຽວຂຶ້ນໃຫ້ລົງລຸກມານີ້ແຫຼະເນາະ. ໂດຍ. ອັນເດັກນ້ອຍຢູ່ໃນທ້ອງກໍດີ້ນດີຢູ່ບໍ່? ເວລານ້ອງບໍ່ໄດ້ເຮັດວຽກເພິ່ນດີ້ນຢູ່ ແບບເວລານ້ອງເຮັດວຽກໜັກ ແບບໄປຫາຟືນ ໄປຫາໜໍ່ໄມ້ ບໍ່ໄດ້ດີ້ນໄດ້ສອງມື້ສາມມື້. ຄ້າຍໆວ່າມັນສະບັດໄດ້ເນາະ. ໂດຍ. ເຊັ່ນເຮັດວຽກໜັກນະມັນສະບັດ. ໂອ້ ລະວັງເດີ ນ້ອງແບກໜໍ່ ໄມ້ ນ້ອງຕົກຂຸມ ຂຸມທີ່ເຂົາຂຸດອັນນັ້ນຮາກໄມ້ເດ້. ໂອ້. ນ້ອງຈົນເຈັບໝົດເລີຍຫຼັງ. ລະວັງໄດ໋ເນາະ. ໂດຍ. ອັນຕະລາຍເດ້ນີ້. ທ້ອງກຳລັງເລີ່ມໃຫຍ່ ທ້ອງມັນໃຫຍ່ ແຕ່ວ່າທ້ອງແກ່ແລ້ວເນາະ. ໂດຍ ອ່ອນໆ. ລະວັງຫັ້ນແຫຼະ. ໂດຍ. ໜັກໜໍ່ໄມ້ແດ່ ແລ້ວກະ ທັງໜັກທັງຄົນແດ່ບໍ່? ໂດຍ. ເນາະ ເອົາ ຫັ້ນແຫຼະຊະເນາະ ມີແຕ່ວ່າອັນ ມາຢ້ຽມຢາມຖາມຂ່າວເນາະ ອັນ ໂດຍ ນີ້ກໍຄືເກົ່າເນາະ. ໂດຍ. ຜູ້ພ້າວນີ້ເວົ້າບໍ່ໄດ້ເນາະ. ຄືເກົ່າ. ມີແຕ່ວ່າລະວັງເອົາຫັ້ນແຫຼະຊະເນາະ. ໂດຍ. ເຮັດຈັ່ງໃດບາດນີ້ ເຄື່ອງຂອງຝາກກໍມີແຕ່ຢູ່ລຸ່ມພຸ້ນ ມີແຕ່ຍ່າງລົງໄປຫັ້ນແຫຼະເນາະ. ໂດຍ. ໄປ ຍ່າງລົງໄປລຸ່ມພຸ້ນແຫຼະເຮົາ ດຽວຈັ່ງຄ່ອຍພາກັນຍ່າງຂຶ້ນມາ. ເພາະວ່າປົກກະຕິນີ້ຄັນລົດຂຶ້ນມາພີ້ນີ້ຊິໃກ້ຢູ່ພີ່ນ້ອງ ແຕ່ວ່ານີ້ມັນໄກໂພດ. ໄປພຸ້ນລະ ຍ່າງລົງໄປລຸ່ມພຸ້ນລະ ໄປເອົາ. ໂອ້ຍ ຢາກກັດແຊັດເນາະ. ໝາກກ້ວຍງາມຢູ່ດອກນີ້ເນາະ. ໂດຍ. ຂອງເຈົ້າບໍ່? ບໍ່ ຂອງເຂົາ. ຂອງເຈົ້າບໍ່ໄດ້ປູກບໍ່? ບໍ່ມີດິນປູກ. ມີດິນເຂົາ. ມັນມີແຕ່ກ້ວຍເຂົາເຈົ້າອັນນີ້ເນາະ. ໂດຍ. ເອົາ ຄັນປູກກ້ວຍນີ້ງາມເດ້ ກ້ວຍນີ້ເນາະ. ໂດຍ. ທາງການມາ. ລົດຈອດຢູ່ຝັ່ງນັ້ນພີ່ນ້ອງ. ໄປພຸ້ນລະ ຂ້າມໄປຝັ່ງນັ້ນພຸ້ນລະ ລົດຫຼາຍ ພີ່ນ້ອງມາຝັ່ງນີ້ລະ ໄປ. ຈະເອົາໃນກຣວກໃຫ້. ນັ່ງຢູ່ຂ້າງໆນີ້ກ່ອນກໍໄດ້ ຮົ່ມນີ້ແຫຼະ. ໂອ້ຍ ເບິ່ງເດີ ເບິ່ງບໍ່ຊຽງເອົາອັນນີ້ກ່ອນ ເອົາເຄື່ອງມາໃຫ້ກ່ອນ. ລົດກະເປື້ອນພີ່ນ້ອງເອີຍ ໂອ້ຍ ມີແຕ່ຂີ້ກອກຂີ້ຕົມເຕັມຢູ່. ເອົາອັນເຂົ້າໃຫ້ທາງນ້ອງເພິ່ນກ່ອນ. ໂອເຄ ເອົາ ຂອບໃຈເດີອ້າຍເດີ. ໂອ້ຍ ເອົາ ເຈົ້າຖືກ່ອນ ແລ້ວຈັ່ງໄປນັ່ງຢູ່ຫັ້ນ. ດຽວຂໍມຸກຂອບໃຈທາງຜູ້ໃຫຍ່ເພິ່ນກ່ອນເນາະ. ໂດຍ. ອັນນີ້ເຂົ້ານຳ ແມ່ຢູ່ແນວກິນກໍຕ້ອງມີເຂົ້ານຳເນາະ. ໂດຍ. ເອົາ ນັ່ງລົງຫັ້ນແຫຼະ. ນັ່ງນີ້ບໍ່? ນັ່ງຫັ້ນແຫຼະ ນັ່ງຫັ້ນກ່ອນ. ເນີຍທູຕິມີຕົວ ໂອ້ ແຕ່ມາຂອບໃຈ. ນັ່ງລົງບາດນີ້ເນາະ. ໂດຍ. ບັດນີ້ທ້ອງລູກນີ້ເນາະ ຍັງຊິ ໂອ້ ຍັງຊິເພີ່ມ ຍັງຊິຫາເຮັດວຽກໜັກເພີ່ມເດ້ເຈົ້າ ໂດຍ ບັດນີ້ເນາະ. ເວລາເຂົາຈ້າງນ້ອງໄປບໍ່ໄຫວ ແດດນີ້ ຄັນເຂົາຈ້າງ ມີແຕ່ ເກັບເງິນເກັບຫຍັງແລ້ວຕຽມໄວ້ເນາະ. ໂດຍ. ຄອດລູກຄອດຫຍັງ. ເອົາລູກ ເອົາຂະໜົມເອົາ ເຮັດຂອບໃຈກ່ອນ. ເອົາ ກິນໂລດ ກິນໂລດ. ເອົາ ອັນນີ້ເນາະ ກະຢ້ຽມຢາມເນາະ ນານໆທີ ຈົນ ໂອ້ ເຫິງເລີຍໄດ໋ພີ່ນ້ອງເອີຍເນາະ. ໂດຍ. ເອົາ ອັນນີ້ ອັນນີ້ແຫຼະ ເປັນແນວຢູ່ແນວກິນ ຫຼືວ່າ ໂດຍ ເປັນຂອງແຫ້ງເນາະ. ໂດຍ. ປາແດກ ເກືອ ແປ້ງນົວ ເປັນນົມອີ່ຫຍັງຢູ່ນີ້ແຫຼະ ຄົບເບິດເນາະ. ແລ້ວກະເຂົ້າສານປະມານ 5 ໂລ. ອັນນີ້ທາງຄອບຄົວສີຊຽງໃໝ່ ຂອງທາງຜູ້ໃຫຍ່ໃຈບຸນເພິ່ນເດີນ້ອງເດີ. ໂດຍ. ເອົາ ອັນນັ້ນເນາະ ມີແຕ່ວ່າອັນໃຫ້ເຈົ້າຝາກຂອບມຸກຂອບໃຈ ອັນອວຍພອນອວຍໄຊໃຫ້ທາງຜູ້ໃຫຍ່ເພິ່ນແດ່ເນາະ. ໂດຍ. ໃຫ້ເພິ່ນໄດ້ຮັບ ເຂົາຊື່ແນວໃດບໍ່? ຊື່ແມ່ຫຍັງ? ຄອບຄົວ ເປັນຄອບຄົວສີຊຽງໃໝ່. ຄອບຄົວຊຽງໃໝ່ບໍ່? ໂດຍ. ຂອບໃຈຫຼາຍໆເດີ ທາງຄອບຄົວຊຽງໃໝ່. ໂດຍ. ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນເງິນລ້ານເດີ ແຕ່ນີ້ຕໍ່ໄປ ສຸກທັງກາຍ ສະບາຍທັງໃຈ ສາທຸ. ຂອບໃຈຜູ້ໃຫຍ່ໃຈດີຫຼາຍໆເດີ ແລ້ວກໍຂອບໃຈບ່າວຊຽງນຳທີ່ມາຢ້ຽມມາຢາມນ້ອງເດີ. ຂໍໃຫ້ບ່າວຊຽງໄປໃສມາໃສກໍຂໍໃຫ້ມີຕະຫຼອດປອດໄພເດີ. ສາທຸ. ໂອ້ຍ ເອົາ ຫັ້ນແຫຼະເນາະ. ກິນເຂົ້າແລ້ວບໍ່? ຍັງຢູ່. ໂດຍ. ໄປຊະເນາະ ພາກັນຢູ່ແລ້ວ ປາກະປ໋ອງກໍມີຢູ່ ນັ້ນກໍພໍໄດ້ກິນແກ້ໄຂໄປກ່ອນເນາະ. ໂດຍ. ໄປຊະນ້ອງເດີ ອ້າຍກໍຊິເດີນທາງໄປຕໍ່ອີກເນາະ. ເຈົ້າກໍພາກັນເມືອບາດນີ້ເດີ. ໂດຍ ຂອບໃຈຫຼາຍໆເດີອ້າຍເດີ. ໂດຍ ເອົາ ບໍ່ເປັນຫຍັງເນາະ ຂໍໃຫ້ ເດີນທາງປອດໄພເດີ. ໂດຍ ເອົາ ອັນ ບໍ່ຊຽງເຂົ້າໃໝ່ແດ່. ໂອເຄ ໄປເບິ່ງເດີ ເບິ່ງລົດເດີ ເບິ່ງລົດກ່ອນ ໄປເບິ່ງລົດກ່ອນ. ເອົາ ໃຫ້ລົດຂ້າມກ່ອນແປັບໜຶ່ງ ລົດຈັກ. ໄປ ຄ່ອຍໄດ໋ ຍັງທ້ອງຢູ່ຊ້ຳ. ໂດຍ ໂດຍ ຂອບໃຈນ້ອງ. ເອົາ ຫັ້ນແຫຼະເນາະ ທາງນ້ອງຮອນດ້າພີ່ນ້ອງເນາະ ທີ່ເຮົາຮູ້ຈັກຮູ້ຄຸ້ນເຄີຍກັນດີເນາະ. ມາຮອບນີ້ກໍທ້ອງແກ່ແລ້ວພີ່ນ້ອງ 6 ເດືອນ ຊິເຂົ້າ 7 ເດືອນແລ້ວ ຈັກໜ້ອຍກໍຄອດແລ້ວເນາະ. ລູກສາມຄົນນີ້ແຫຼະນີ້ພີ່ນ້ອງເອີຍເນາະ. ນະ ມື້ນີ້ເຮົາກໍໄດ້ຮັບໄດ້ຊົມ ບຸກໄປເບິ່ງເຖິງບ້ານເຮືອນຊານລາວອີກຮອບໜຶ່ງເນາະ. ກໍເຮືອນຊານກໍໄປຕາມການເວລາພີ່ນ້ອງເນາະ ທຸກສິ່ງທຸກຢ່າງມັນກໍບໍ່ຄືເກົ່າ ເຊອຽງໄປຕາມການເວລາເນາະ ຜຸພັງຫຍັງກະ ໄປຫັ້ນແຫຼະເນາະ ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີເນາະ. ເອົາ ຖົງຍັງຊີບເຮົາກໍຍັງເຫຼືອຢູ່ສອງຊຸດບາດນີ້ພີ່ນ້ອງເນາະ ຈັກຊິໃຜລະຊິເປັນຜູ້ໂຊກດີບາດນີ້ພີ່ນ້ອງເນາະ. ໄປເນາະ ຄລິບນີ້ກໍລາພີ່ລານ້ອງໄປກ່ອນເດີເນາະ ຄືເກົ່າຄືເດີມ ກ່ອນຈະຈາກກ່ອນຈະລາເນາະ ທາງພໍ່ນ້ອງເປວກໍຂອບມົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງຄອບຄົວສີຊຽງໃໝ່ເນາະ ທີ່ໄດ້ມີນ້ຳຈິດນ້ຳໃຈເນາະ ຈັດເຄື່ອງຂອງເປັນຖົງຍັງຊີບແຈກຈ່າຍເນາະ. ຈັ່ງໃດກໍຂໍໃຫ້ເປັນຜົນບຸນກຸສົນນີ້ກັບຫາທາງເອື້ອຍກັບອ້າຍເດີເນາະ ພ້ອມຄອບຄົວ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ວຽກງານການສ້າງທຸລະກິດຕ່າງໆ ກໍຂໍໃຫ້ລາບລື່ນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍຕະຫຼອດປີ ແລະ ຕະຫຼອດໄປເນາະ. ພ້ອມທັງພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນຄືເກົ່າຄືເດີມເດີພີ່ນ້ອງເດີເນາະ ລ່ຳລວຍເບິດ ສູ່ຄູ່ສູ່ຄົນເນາະ. ມີແຕ່ວ່າຄລິບນີ້ລາໄປກ່ອນ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.